ສະບາຍດີເນາະທຸກຄົນເນາະ, ມື້ນີ້ແມ່ນຂ້ອຍຈະມາເທຣດແກ້ພອດຕິດລົບເດີທຸກຄົນເດີ. ຂ້ອຍໄດ້ເທຣດໄປຫວ່າງກີ້ນີ້ເນາະ, ໂອ້ ພາດມາຫົກໄມ້ຕິດທຸກຄົນ. ມາ ດຽວມາເບິ່ງໄມ້ທີເຈັດຂອງເຮົາເນາະ ວ່າຈະວິນບໍ່. ຖ້າວ່າວິນກໍມີກຳໄລ, ຖ້າວ່າເສຍກໍຕິດລົບໄປຢູ່ທີ່ 500 ປາຍ. ດຽວມາຕິດຕາມເບິ່ງໄປນຳກັນທຸກຄົນເດີ. ເທຣດສົດໆຢູ່ຫ້ອງການທຸກຄົນ. ດຽວມາເບິ່ງໄປນຳກັນທຸກຄົນ. ຂ້ອຍເທຣດຫວ່າງກີ້ນີ້ເນາະ ພາດມາຫົກໄມ້ຕິດ. ຂ້ອຍໃຊ້ໃນການເດີນເງິນກໍຄືຕາມຕາຕະລາງນີ້ເລີຍເດີທຸກຄົນເດີເນາະ. ດຽວມາເບິ່ງໄປນຳກັນເນາະ, ໄມ້ທີເຈັດຂອງເຮົານີ້ຈະສາມາດສ້າງກຳໄລໄດ້ບໍ່ເນາະ. ນີ້ຈະເປັນໃນກຣາຟ BTC ເດີທຸກຄົນເດີ. ມາ ຫວ່າງກີ້ນີ້ຂ້ອຍພາດໄປເທົ່າໃດ? 271.5. ອໍເດີນີ້ຂ້ອຍຈະໄປ 300 ເດີທຸກຄົນເດີເນາະ, ໃນກຣາຟ BTC ເດີທຸກຄົນເດີ. ມາ ຫວ່າງກີ້ນີ້ຂ້ອຍພາດໄປເທົ່າໃດ? 271.5. ອໍເດີນີ້ຂ້ອຍຈະໄປ 300 ເດີທຸກຄົນເດີເນາະ. ນີ້ເນາະ ເຫັນບໍ່? ພາດມາ ສອງ ສີ່ ຫົກ ເລີ່ມຕົ້ນ 3 ຫຼຽນ 7 ຫຼຽນ 15 30 70 150 ຫົກໄມ້. ນີ້ກໍຈະເປັນໄມ້ສຸດທ້າຍຄັບ ເປັນໄມ້ທີເຈັດ. ມາເບິ່ງໄປນຳກັນວ່າຈະມີກຳໄລບໍ່ເນາະ. ໄມ້ສຸດທ້າຍຂອງວັນພຸດນີ້ທຸກຄົນເນາະ, ມາເບິ່ງໄປນຳກັນວ່າຈະມີກຳໄລບໍ່ເນາະ. ຖ້າວ່າເສຍກໍຢຸດ, ຖ້າວ່າໄດ້ກໍມີກຳໄລ. ເຮົາຈະໄປ 300 ເລີຍເດີ, ເຮົາຈະໄປ 300 ເລີຍ. ອໍເດີນີ້ຈະເປັນອໍເດີເນັ້ນໆເລີຍ ແລະ ເປັນອໍເດີທີ່ວ່າໝັ້ນໃຈ. ຈະເທຣດຕາມອະດີດຂອງຕະຫຼາດເດີ. ຄືປັດຈຸບັນນີ້ມັນເປັນ ເຫັນບໍ່? ອະດີດມັນເຄີຍເປັນແດງສອງ ແລ້ວກໍຂຽວໜຶ່ງ ແລ້ວກໍແດງ. ອໍເດີນີ້ເນາະ ໂອກາດທີ່ມັນຈະຂຶ້ນເປັນຂຽວນີ້ມີຫຼາຍ, ແຕ່ວ່າມັນເຄີຍເກີດຫຼາຍແລ້ວເດ້ທຸກຄົນເນາະ. ມາ ຈະຕາມຊື້ເລີຍໃນກຣາຟ BTC ເນາະ, ກໍຄ່ອນຂ້າງວ່າເປັນອໍເດີທີ່ວ່າໝັ້ນໃຈຫຼາຍເດີທຸກຄົນເດີ. ດຽວມາເບິ່ງກັນວ່າຈະຂຶ້ນໃຫ້ຂ້ອຍບໍ່ເນາະ. ຖ້າວ່າວິນຂ້ອຍຈະມີກຳໄລ, ຖ້າວ່າເສຍນີ້ຖືວ່າຈົບເລີຍເນາະ, ຕິດລົບໄປທີ່ປະມານ 500 ປາຍ. ມາ ມັນຕ້ອງວິນໃຫ້ຂ້ອຍໄດ້ແລ້ວນະ, ຊ່ວງປະມານ 5 ວິມັນຈະດີດໃຫ້ຂ້ອຍ, ໝັ້ນໃຈຂະໜາດຕົວນີ້ນະ. ໂອ້ ລົງມາຍາວແທ້, ລົບມາ 271 ເລີຍຕອນນີ້ນະ. ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ໂອ້ ພາວະນາໃຫ້ຂຶ້ນກໍບໍ່ຂຶ້ນນະທຸກຄົນ. ອຶບ ໂອເຄ ໂອ້ຍ ເກືອບຫຼັບເນາະ, ແຕ່ກໍກັບມາໄດ້ທຸກຄົນ. ດີດເນາະທຸກຄົນ ເຫັນບໍ່? ເຮົາເທຣດຕາມອະດີດຂອງມັນ ຂຶ້ນໃຫ້ເຮົາເສີດເນາະ. ດຽວໃຫ້ເບິ່ງກຳໄລ ສາມາດແກ້ພອດໄດ້ທຸກຄົນ. ໄມ້ທີເຈັດຈັ່ງວິນເນາະ. ໂອ້ ນີ້ເຫັນບໍ່ທຸກຄົນ? ບໍ່ ໄປສາມ ໄປເຈັດໄດ້ນີ້ນະ ເຫັນບໍ່? ຫົກໄມ້ຕິດພຸ້ນນະ, ໄມ້ທີເຈັດຈັ່ງວິນໄປ 300 ເນາະ, ກຳໄລມາ 13.5 ຖືວ່າໄດ້ຢູ່ທຸກຄົນເດີ. ທຸກຄົນກໍລອງເອົາໄປປັບໃຊ້ເບິ່ງເນາະ ຕາມຕາຕະລາງນີ້ເນາະ ໃນການເທຣດ ຫຼືວ່າການບໍລິຫານເງິນຕາມງົບເລີຍເດີທຸກຄົນເດີ. ທຸກຄົນມີງົບເທົ່າໃດກໍເດີນເງິນຕາມຕາຕະລາງນີ້ເລີຍເນາະ ແລ້ວກໍເກັບກຳໄລຕາມນີ້. ຂ້ອຍກໍຈະໄດ້ຢຸດເນາະ ໄດ້ກຳໄລ 10 ປາຍຫຼຽນ ກໍຖືວ່າໂອເຄແລ້ວ.